ໄດ້ລົດ ໂອ້ ໄດ້ລົດຄັກແທ້ ຮະ ໂອ້ ໄດ້ລົດຄັກ ບໍ່ໜາວບໍ່ກາງຄືນ? ບໍ່ໜາວດອກ ເນາະ ເອີ ເພາະວ່າເພິ່ນຈະຢູ່ໄກໄຟເນາະ ຢູ່ນີ້ຈະບໍ່ຄ່ອຍມີລົມເນາະ ເອົາ ສະບາຍດີທຸກຄົນອີກເທື່ອໜຶ່ງເດີເນາະ ຕອນນີ້ເຮົາກໍມາຢູ່ທີ່ໝູ່ບ້ານພີນເຊເນາະ ເມືອງສະໝວຍ ອັນນີ້ເປັນຊາຍແດນທີ່ເຮົາສາມາດອອກຫວຽດນາມໄດ້ເດ້ເນາະ ດຽວເຮົາຈະພາທຸກຄົນໄປເລາະຊົມໝູ່ບ້ານຊົນເຜົ່າກະໂດເນາະ ຢູ່ແຖວນີ້ແຫຼະ ລິມແຄມທາງເນາະ ໂອ້ ຕອນນີ້ບັນຍາກາດນີ້ໜາວຫຼາຍເນາະ ອາກາດເຢັນໜາວເລີຍ ແຖວນີ້ມີແຕ່ກ້ອນເມກເລີຍເນາະ ອາກາດເຢັນ ຕອນນີ້ຄິດວ່າອາກາດລົງປະມານ 18 ອົງສາພຸ້ນແຫຼະເນາະ ເຢັນໄດ໋ ເພາະວ່າສອງສາມມື້ນີ້ເກີດອາກາດໜາວເນາະ ດຽວເຮົາຈະເລາະຊົມບັນຍາກາດແຖວໝູ່ບ້ານນີ້ແຫຼະເນາະ ໂອ້ ອາກາດເຢັນອີ່ຫຼີ ພໍ້ໄວລຸ້ນເພິ່ນເຕະຕໍ້ນີ້ ໂອ້ ນັກກິລາປະຈຳທ້ອງຖິ່ນເລີຍເດ້ນີ້ ໂອ້ ໃນໝູ່ບ້ານນີ້ທີມໃດເກັ່ງກວ່າໝູ່ນີ້? ຮະ ເກັ່ງລະດັບເມືອງ ຫຼື ເກັ່ງລະດັບໝູ່ບ້ານນີ້? ເນາະ ນ້ອງໆເພິ່ນຫຼິ້ນກິລາຕະກໍ້ຢູ່ນີ້ເນາະ ຕະກໍ້ຫວາຍ ໂອ້ ຢູ່ນີ້ກະບັນຍາກາດ ຕົ້ນໄມ້ທຳມະຊາດນີ້ອຸດົມສົມບູນເລີຍນີ້ເນາະ ດຽວຈະພາທຸກຄົນເຂົ້າໄປເລາະຫຼິ້ນຊົມບ້ານເຮືອນເພິ່ນເນາະ ເບິ່ງວິຖີຊີວິດຊາວບ້ານຢູ່ແຖວນີ້ແຫຼະເນາະ ວ່າເພິ່ນເຮັດຫຍັງຢູ່. ງຽບເນາະ ໂອ້ ນີ້ ທຳມະຊາດນີ້ອຸດົມສົມບູນຄັກຂະໜາດ ໂອ້ ທຳມະຊາດຄັກອີ່ຫຼີ ມີພູເຂົາ ເຮືອນເຂົາກໍຈະຢູ່ແຖວຮ່ອມພູນັ້ນນີ້ແຫຼະເນາະ ຄັກໆ ທຳມະຊາດນີ້ ຕົ້ນໄມ້ຂຽວງາມເລີຍ. Ê, Văn Xuân. Văn Xuân, Văn Xuân. ເຮັດຫຍັງ? ຮະ? ເຮັດຫຍັງ? ສະບາຍດີບໍ່? ໂອ້ ໄດ້ລົດ ໂອ້ ໄດ້ລົດຄັກແທ້ ຮະ? ໂອ້ ໄດ້ລົດຄັກແທ້ນີ້ນະເນາະ ນ້ອງໆເພິ່ນຈະເອົາກະຕຸກນີ້ມາເຮັດເປັນລົດເນາະ ໂອ້ ແກ່ແລ້ວແມ່ນບໍ່? ນ້ຳບໍ່ນີ້? ຫຍັງນີ້? ໂອ້ ນ້ຳ ນີ້ ນ້ອງໆມາແຕ່ຕັກນ້ຳ ຕັກນ້ຳຢູ່ຫ້ວຍບໍ່? ເດີບໍ່? ເນາະ ນີ້ນ້ຳ ແລ້ວກະເພິ່ນຈະແກ່ໄປເລີຍແລ້ວນີ້ເນາະ ເຮັດເປັນລົດເລີຍ ສອງອ້າຍນ້ອງນີ້ ແກ່ໄປດູ ເອົາໄປດູ ດຶງໄປໄດ້ເນາະ ໂຕ ໂອ້ ເນາະ ສະຫຼາດເດ້ ເຮັດເປັນລົດເລີຍ ແກ່ນ້ຳນີ້ ໂອ້ ທຳມະຊາດຄັກຫຼາຍຢູ່ນີ້ເນາະ ຫຍ້າຂຽວເລີຍ ນີ້ ໂອ້ ເຮືອນເພິ່ນງາມອີ່ຫຼີນີ້ ໂອ້ ຢູ່ນີ້ຈະບໍ່ມີໄຟຟ້າເດ້ເນາະ ເພິ່ນຈະໃຊ້ໄຟແສງຕາເວັນຢູ່ນີ້ ນີ້ ໂອ້ ເຮືອນເພິ່ນຄັກແທ້ເນາະ ນີ້ ໂອ້ ເພິ່ນເອົາໃບອີ່ຫຍັງຂ້ອຍບໍ່ຮູ້ຊື່ແຫຼະເນາະ ໂອ້ ຄັກອີ່ຫຼີນີ້ ແຕ່ວ່າຈະເປັນຫຍ້າຂຽວເລີຍເນາະ ນີ້ ທາງໃນນີ້ ນີ້ເນາະ ງາມເລີຍ ນີ້ ເຮືອນ ອັນນີ້ເປັນຟືນທີ່ເພິ່ນໃຊ້ດັງໄຟເນາະ ໂອ້ ງາມອີ່ຫຼີ ອັນນີ້ເປັນອັນໄຟຟ້າເພິ່ນໄດ້ ເພິ່ນໃຊ້ແສງຕາເວັນເອົາເນາະ ແລະ ຕົ້ນໄມ້ ອັນນີ້ເປັນຮົ້ວ ເພິ່ນເຮັດໄມ້ຂັດເອົາເລີຍ ໂອ້ ທຳມະຊາດດີເນາະ ມີພູເຂົາອ້ອມຢູ່ແຖວນີ້ ເນາະ ນີ້ ໂອ້ ຟືນຫຼາຍອີ່ຫຼີ ບຸນຊວນ ບຸນຊວນ ໂອ້ ເຮັດຫຍັງຢູ່? ຜິງໄຟບໍ່? ເພາະວ່າມື້ນີ້ອາກາດໜາວເນາະ ອາກາດໜາວ ນີ້ເພິ່ນຜິງໄຟຢູ່ເຮືອນນີ້. ເບັນຊວນ ສະບາຍດີບໍ່? ເບັນຊວນ. ເຮັດຫຍັງ ເຮັດຫຍັງຢູ່ເນາະ? ແຕ່ວ່າເຮືອນຈະມືດເນາະ ເພາະວ່າບໍ່ມີໄຟເນາະ. ໂອ້ ໄດ້ຫຍັງກິນເຂົ້າ? ອາກາດໜາວ ຜິງໄຟຢູ່ເຮືອນນີ້ ຈະມືດໜ້ອຍໜຶ່ງເນາະ ຈະມືດໜ້ອຍໜຶ່ງ. ຄັກຫຼາຍ ຄັກຫຼາຍ. ໂອ້ ເນາະ ເອົາ ມື້ນີ້ມີໂອກາດພາທຸກຄົນມາເລາະຢູ່ໃນໝູ່ບ້ານນີ້ແຫຼະເນາະ ທີ່ເປັນຊົນເຜົ່າກະໂດແຫຼະ. ເຮືອນເພິ່ນເຮັດນີ້ ໂອ້ ແບບດັ້ງເດີມເລີຍເນາະ ເປັນເຮືອນດັ້ງເດີມເລີຍໄດ໋ ເຮືອນບູຮານດັ້ງເດີມເລີຍ. ຄັກອີ່ຫຼີເນາະ. ໂອ້ ອັນນີ້ເປັນເສັ້ນທາງຂ້ອຍລົງໄປເອົານ້ຳໄດ໋ເນາະ ເປັນເສັ້ນທາງລົງໄປເອົານ້ຳນີ້. ໂອ້ ເນາະ ອັນນີ້ໜ້າຈະເປັນເຮືອນແບ້ເນາະ ເຮືອນສັດລ້ຽງເພິ່ນ ຄອກແບ້. ໂອ້ ເປັນຄອກໄກ່ເຮືອນ. ວ້າວ ນີ້ ປາດໂທ້ ຫຍ້າຂຽວ ໂອ້ຍ ຕົ້ນໄມ້ຂຽວງາມມາເລີຍ. ອັນນີ້ທາງເພິ່ນລົງໄປເອົານ້ຳ ເພິ່ນລົງໄປເອົານ້ຳຢູ່ລຸ່ມພຸ້ນ. ໂອ້ ເບັນຊວນ ເບັນຊວນ. ໂອ້ ມາແຕ່ເອົານ້ຳບໍ? ເອົາຢູ່ຫ້ວຍເນາະ. ໄປກັບລູກສາວເພິ່ນນີ້. ປາດໂທ້ເນາະ ອາກາດໜາວໆ ເບັນຊວນ ນີ້ເນາະ. ໂອ້ ເຂດນີ້ກໍເປັນເຂດພູດອຍເລີຍເນາະ ອາກາດກໍເຢັນໜາວໄດ໋. ທຳມະຊາດກໍອຸດົມສົມບູນດີເນາະ. ອັນນີ້ກໍເປັນຊົນເຜົ່າກະໂດເນາະ ທີ່ຢູ່ຕິດເຂດຊາຍແດນລາວຫວຽດນາມໄດ໋ເນາະ. ເປັນທາງທີ່ເພິ່ນລົງໄປເອົານ້ຳເນາະ. ດຽວເຮົາຈະມາເບິ່ງບ່ອນເພິ່ນມາເອົານ້ຳ. ໂອ້ ເປັນຕາຝັງຊັນເລີຍເດ້ນີ້ ເປັນປ່າເລິກປ່າຊັນເລີຍ. ໂອ້ ນີ້ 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 ບ່ອນເພິ່ນມາເອົານ້ຳຢູ່ນີ້ ເປັນນ້ຳໄຫຼຢູ່ນີ້ເນາະ. ນີ້ ເພິ່ນມາເອົານ້ຳຢູ່ນີ້ ເພາະວ່າໜ້າຈະເປັນທາງໝູ່ບ້ານມາກໍ່ເນາະ. ແຕ່ນ້ຳໄຫຼລົງມາຈາກພຸ້ນເນາະ ຂອງນີ້ ຊາວບ້ານມາຕັກນ້ຳຢູ່ນີ້ ອາບນ້ຳຢູ່ນີ້ ຕັກຢູ່ນີ້ ເອົາຂຶ້ນໄປ. ເອົາ ນີ້ແຫຼະ ບັນຍາກາດການເດີນທາງເນາະ ມີໂອກາດພາທຸກຄົນໄດ້ເລາະທ່ຽວເລາະຊົມທຳມະຊາດ ວິຖີຊາວບ້ານ. ອັນນີ້ຄືກຳໄລຊີວິດໃນການອອກເລາະເຂດຊົນນະບົດເນາະ ເພາະວ່າບາງທ້ອງຖິ່ນກະທຳມະຊາດກໍບໍ່ຄືກັນນະ ອາກາດກໍບໍ່ຄືກັນເນາະ. ແຕ່ວ່າເຂດນີ້ກໍອາກາດຈະດີຕະຫຼອດແລ້ງຕະຫຼອດຝົນເລີຍ ເພາະວ່າທຳມະຊາດຈະອຸດົມສົມບູນກວ່າບາງເຂດເນາະ. ເພາະວ່າເຂດນີ້ກໍຈະເປັນຝົນຕົກສາມລະດູ ແລ້ວເຂົາຈະເຮັດນາຕະຫຼອດເດ້ເນາະ. ດຽວເຮົາຈະພາທຸກຄົນເລາະຂຶ້ນໄປເທິງໝູ່ບ້ານພຸ້ນແຫຼະ ໄປເບິ່ງວິຖີຊີວິດຊາວບ້ານເພິ່ນເນາະ ວ່າເປັນແນວໃດ. ເຮືອນງາມເນາະ ຫາເບິ່ງຍາກແລ້ວເຮືອນແນວນີ້ຮະ ນີ້ເນາະ ເຮືອນປະຈຳຊົນເຜົ່າເພິ່ນໄດ໋ນີ້. ອັນນີ້ຄືເຮືອນດັ້ງເດີມເລີຍເນາະພໍ່ເນາະ ເຮືອນບູຮານດັ້ງເດີມແຫຼະ. ຄູ່ມື້ນີ້ບໍ່ມີເບິ່ງແລ້ວເນາະ. ງາມຫຼາຍ ງາມຫຼາຍ. ເນາະ ຢູ່ກັນຈັກຄົນຢູ່ເຮືອນນີ້? ເຮືອນພໍ່ສາມຄົນ. ຢູ່ກັນສາມຄົນ. ເນາະ ລູກເບິດ ນ້ອຍໆນີ້ກໍລູກບໍ່ແມ່ນຫຼານ? ຫຼານ. ຫຼານ. ພໍ່ເຖົ້າມີລູກຈັກຄົນພໍ່ເຖົ້ານີ້? ຄົນດຽວຫັ້ນແຫຼະ. ລູກຊາຍນີ້. ອັນນີ້ລູກສາວບໍ? ຫຼານສາວເນາະ. ຫຼານສາວ. ຢູ່ກັນແນວນີ້ນະ ສະບາຍດີເນາະ. ສະບາຍດີ. ກາງຄືນບໍ່ໜາວບໍກາງຄືນ? ບໍ່ໜາວດອກ ເນາະ. ເພາະວ່າເພິ່ນຈະຢູ່ໄກໄຟເນາະ. ຢູ່ນີ້ຈະບໍ່ຄ່ອຍມີລົມເນາະ. ແຕ່ວ່າອາກາດຈະເຢັນນະນະ. ເອົາ ດຽວເຮົາຈະຍ່າງຂຶ້ນໄປທາງເທິງກ່ອນ ໄປເລາະເບິ່ງເຮືອນເພິ່ນແຖວເທິງເນາະ. ຈ້າ. ດຽວເຮົາຈະພາທຸກຄົນຍ່າງເລາະໄປເຮືອນອີກເຮືອນຫຼັງໜຶ່ງເນາະ. ນີ້ເຮືອນຫຼັງນີ້ເພິ່ນຈະເຮັດແບບໃໝ່ແລ້ວເນາະ. ພຸ້ນໆ ທຳມະຊາດ ໂອ້ ຢູ່ນີ້ ທຳມະຊາດງາມອີ່ຫຼີ. ມື້ນີ້ຈະມີເມກລົງໄດ໋ເນາະ. ອັນນັ້ນຄືກ້ອນໝອກ ກ້ອນເມກທີ່ລອຍຢູ່ຕາມພູເຂົາ. ໂອ້ ວິວງາມອີ່ຫຼີ. ນີ້ແຫຼະ ເຮືອນຊານບ້ານຊ່ອງເພິ່ນກໍເຮັດຕັ້ງໄວ້ລຽບໆ ອ້ອມພູເຂົາເລີຍ ຄ້າຍໆຄືກັບຢູ່ພາກເໜືອເນາະ. ຢູ່ພາກເໜືອຈະເປັນແນວນີ້ແຫຼະ. ອັນນີ້ແຫຼະເປັນເຮືອນຄົວເນາະ ເຮືອນຄົວ. ເອົ້າ ຄືມີສອງເຮືອນຄົວ ຄືມີເຮືອນຄົວສອງຫຼັງ ຢູ່ກັນສອງຄອບຄົວບໍ? ນີ້ແຫຼະເນາະ ຈຸດພິເສດຂອງສອງເຮືອນຄົວນີ້ ຄວາມໝາຍຄືເພິ່ນຢູ່ກັນສອງຄອບຄົວ ແມ່ນບໍ່ເນາະ? ໃນເຮືອນຫຼັງດຽວນີ້ນະ ແຕ່ວ່າບ່ອນນອນເພິ່ນກໍຈະກັ້ນຫ້ອງເນາະ ຫ້ອງໃຜຫ້ອງມັນນະ. ຍົກຕົວຢ່າງວ່າ ອ້າຍເອົາເມຍເນາະມາຢູ່ເຮືອນ ແລ້ວກໍຈະມີເຮືອນຄົວອີກຫຼັງໜຶ່ງເນາະ ແລະ ອັນນັ້ນກໍນ້ອງ ສົມມຸດວ່ານະ ນ້ອງກໍມີເຮືອນຄົວອີກອັນໜຶ່ງ ແລະ ຢູ່ໃນເຮືອນຫຼັງດຽວກັນ ແຕ່ວ່າເປັນສອງຄອບຄົວ ເຂົາເອີ້ນວ່າ ແລ້ວກໍຈະ ເຮືອນຄົວກໍຈະແຕກຕ່າງ ກໍຈະແຕ່ງອາຫານກິນກໍແຕກຕ່າງຫັ້ນນະ ກິນໃຜກິນມັນເນາະ ແຕ່ວ່າຢູ່ໃນເຮືອນຫຼັງດຽວກັນຫັ້ນນະ. ບາງຄົນເດ້ມີຫ້າຄອບຄົວ ກໍຢູ່ຫ້າຄອບຄົວກໍມີເນາະ ບາງຄອບຄົວຊື່ໆເນາະ. ອັນນີ້ຄືຄວາມແຕກຕ່າງເດ້. ໂອ້ ຄັກຫຼາຍ ເຮົາກໍຫາເບິ່ງແນວນີ້ກໍໄດ້ຍາກເດ້ເນາະ ກໍບໍ່ເຫັນ ບໍ່ຄ່ອຍເຫັນ ແຕ່ວ່າເຮົາກໍມາເຫັນຢູ່ເມືອງສະໝວຍນີ້ແຫຼະເນາະ ກໍຈະມີຢູ່ ບໍ່ວ່າຈະເປັນຊົນເຜົ່າກາໂດ ຊົນເຜົ່າບາໂກະ ກໍຍັງມີ ຍັງເຮັດຢູ່ເນາະ. ອັນນີ້ເປັນດອກໄມ້ທີ່ເພິ່ນເອົາມາຈາກທຳມະຊາດເນາະ ແລ້ວກໍເອົາມາຫ້ອຍໃສ່ເຮືອນເລີຍ ຕົກແຕ່ງ. ອັນນີ້ກໍເຮືອນອີກເຮືອນຫຼັງໜຶ່ງເນາະ ທີ່ເປັນອ້າຍນ້ອງຜູ້ເພິ່ນນັ້ນແຫຼະເນາະ ຢູ່ນຳກັນ ເຮືອນໃກ້ໆກັນ ຕິດກັນເນາະ. ເອົາ ອັນນີ້ກໍລູກຫຼານເພິ່ນເນາະ ນີ້ພໍ່ເຖົ້ານີ້ເປັນພໍ່ເລີຍນີ້ ເປາະວາຍເນີເນາະ ແມ່ນບໍ່? ຖືກເນາະ ເປາະວາຍເນີເນາະ ເປາະວາຍ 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 ເປາະວາຍເນີ ເປາະວາຍເນີ ຄືໄປກ່ອນ ໃຫ້ໂຊກດີ ຢູ່ດີມີແຮງເດີເນາະ ເປາະປາຍເນີ. ກຳລັງຮຽນພາສາປາໂກະກາໂດເພິ່ນມື້ນີ້. ເອົາ ນີ້ແຫຼະເປັນພາບບັນຍາກາດຍາມແລງໆເດີເນາະ ທີ່ມີໂອກາດໄດ້ຜ່ານມາ ແລະ ແວະໃນໝູ່ບ້ານພິນເຊເນາະ ແລະ ມີໂອກາດໄດ້ຖ່າຍທອດວິດີໂອເລັກໆນ້ອຍໆເນາະ ໃຫ້ທຸກຄົນໄດ້ເບິ່ງໄດ້ເຫັນພາບບັນຍາກາດເນາະ. ແຕ່ວ່າເຂດເມືອງສະໝວຍຊາຍແດນກໍຈະຢູ່ອີກແບບໜຶ່ງນີ້ເນາະ ຈະຢູ່ລຽບຫ້ອມພູເຂົາ ແລ້ວກໍຢູ່ກັບທຳມະຊາດທີ່ອຸດົມສົມບູນເນາະ. ມ່ວນເນາະ ອາກາດເຢັນ ແລ້ວກໍມີສັດປ່າກໍຍັງຫຼາຍຢູ່ ຕົ້ນໄມ້ໃຫຍ່ ແລງເນາະ ເຮົາຈະມີໂອກາດເຂົ້າໄປນອນທີ່ໝູ່ບ້ານຂ້າງໃນ ແຕ່ວ່າບໍ່ຮູ້ອາກາດຊິເປັນແນວໃດ ຫວັງວ່າມື້ແລງນີ້ເຮົາໄດ້ໜາວແນ່ນອນເນາະ ໄດ້ໜາວແນ່ນອນ. ກໍຕິດຕາມກັນພາບບັນຍາກາດຕໍ່ໄປ ແລ້ວກໍໃນຄອບຄົວຕໍ່ໄປເລີຍເນາະ ໃນໝູ່ບ້ານ. ນີ້ພໍ່ເຖົ້າເພິ່ນລ້ຽງຄວາຍນີ້ ເປັນສ່ວນ ເປັນສ່ວນ. ແຂງແຮງ ແຂງແຮງ. ໂອ້ ໄດ້ຄວາຍງາມ. ດຽວມາທ່ຽວມາຫຼິ້ນເດີ ໃນໝູ່ບ້ານ. ອໍ ເຮືອນເພິ່ນຢູ່ນີ້ ອາກາດດີດີເດ້ເນາະ. ເນາະ ເຮືອນພໍ່ເຖົ້ານີ້ຢູ່ກັນຈັກຄົນພໍ່? ໂອ້ຍ ຫຼາຍຄົນ. ເນາະ ນີ້ ໂອ້ ກາງຄືນນີ້ໜາວແຮງບໍ່ ກາງຄືນນີ້ເນາະ? ແຕ່ວ່າກໍຢູ່ມ່ວນແຫຼະເນາະ. ໂອ້ຍ ບໍ່ມ່ວນແລ້ວ ບໍ່ມ່ວນເນາະ. ຕື່ນເຊົ້າມານີ້ໝອກເຕັມເດ້ທ່ານນີ້. ອາກາດດີພ້ອມ ອາກາດດີໄດ໋ເນາະ. ແຕ່ທາງພາກໃຕ້ເຮົາ ທາງສະຫວັນນະເຂດນີ້ຮ້ອນແຫຼະເນາະ ແຕ່ວ່າມາສາລະວັນເມືອງສະໝວຍນີ້ ໂອ້ ອາກາດດີຄັກແຮງເນາະ. ເປັນສ່ວນ ເປັນສ່ວນ. ເຮັດຫຍັງຢູ່ເຮືອນນີ້? ມາທ່ຽວມາຫຼິ້ນເດີ. ແຂງແຮງ ແຂງແຮງ ຮັກແພງ. ຢູ່ເຮືອນເນາະ ໄດ້ຫຍັງກິນເຂົ້າແລງມື້ນີ້? ໂອ້ຍ ຊິໄດ້ຫຍັງ? ໄດ້ແຕ່ແຈ່ວໝົດ ເນາະ. ເນາະ ເອົາ ມາທ່ຽວມາຫຼິ້ນ. ອັນນີ້ລູກຊາຍເຈົ້າເນາະ? ບໍ່ ລູກຂ້ອຍ. ໂອ້ ມື້ນີ້ມີໂອກາດມາແວະມາຊົມວິຖີຊີວິດຊາວບ້ານເນາະ. ໂອ້ ດີໃຈທີ່ໄດ້ເຫັນແນວແປກໆໃໝ່ໆເນາະ ເນາະ ອາຫານການກິນ ເຮືອນຊານບ້ານຊ່ອງ ກະນີ້ແຫຼະເນາະ ວິຖີຊີວິດຊາວບ້ານເພິ່ນ ໃນແຕ່ລະເຂດ ໃນແຕ່ລະທ້ອງຖິ່ນກໍບໍ່ຄືກັນໃດເນາະ ແຕກຕ່າງກັນ. ນີ້ ເປັນຊ່ວງ ບາງຊ່ວງ ແມວ ອາກາດໜາວຕ້ອງຟິງໄຟໄດ໋ເນາະ. ຟິງໄຟຈັ່ງຊິອຸ່ນ. ນີ້ ອັນນີ້ເປັນເຮືອນຄົວເພິ່ນເນາະ ເຮືອນຄົວ. ທາງສ່ວນບ້ານກໍບາງທີກໍອາດຈະມີເຮືອນຄົວສອງເຮືອນຄົວ ຄືເຮົາເວົ້າຫັ້ນແຫຼະ ອາດຈະມີສອງຄອບຄົວທີ່ຢູ່ນຳກັນເນາະ. ແຖວບ້ານເພິ່ນກໍຈະຕຽມຟືນເຕັມຕົງລາງ ຕາລາງເລີຍເດ້. ອັນນີ້ຄືຟືນເນາະ ເພື່ອເວລາຝົນຕົກຝົນຫຍັງກໍຈະບໍ່ຍາກໄປຫາເນາະ ຈະໄປຫາມາໄວ້ເລີຍຟືນນີ້. ເອົາລູກເນາະ ເພາະວ່າມີແມ່ສະຕີເພິ່ນນີ້ມີລູກນ້ອຍແລ້ວ ຈະເອົາລູກຢູ່ເຮືອນ ນີ້ ຈະເອົາລູກຢູ່ເຮືອນ. ສະບາຍດີບໍ່ເນາະ. ເພາະວ່າເຂົາຈະຕື່ນເນາະ ຄົນແປກມາ. ສຳລັບຂ້ອຍກໍເປັນຄົນແປກສຳລັບເຂົາໄດ໋ເນາະ. ເພາະວ່າເຮົາບໍ່ແມ່ນຄົນຊົນເຜົ່າກະໂດເດ້ ຈະບໍ່ຕື່ນປານໃດເນາະ ເພາະວ່າເປັນຄົນທ້ອງຖິ່ນເຂົາເດ້. ຊຶບ ຊຶບ ໂອ້ ໝາກັບແບ້ໄປນຳກັນເລີຍນີ້. ຫຼານນ້ອຍເພິ່ນນີ້ ຢູ່ເຮືອນ ເປັນຊວນ. ຢູ່ນີ້ ນີ້ກໍຈະມີເຮືອນອີກຫຼັງໜຶ່ງເນາະ ຢູ່ນີ້ ກໍຈະຢູ່ຮິມທາງ ແລ້ວກໍແຄມທາງ ແລ້ວກໍຈະເປັນທຳມະຊາດອຸດົມສົມບູນແລ້ວເດ້ ຈະເປັນເຮືອນອີກຫຼັງໜຶ່ງເນາະ ເປັນຮູບແບບຊົງປະມານນີ້ແຫຼະເນາະ. ອັນນີ້ຄືເຮືອນຊົນເຜົ່າປາໂກເພິ່ນທີ່ຢູ່ໃນນອກເຂດຊົນນະບົດເນາະ. ເອົາ ສຳລັບວິດີໂອນີ້ ຄລິບນີ້ເນາະ ເຮົາກໍດີໃຈທີ່ມີໂອກາດໄດ້ພາທຸກຄົນກັບມາເລາະມາຊົມວິຖີຊີວິດຊາວບ້ານຊົນເຜົ່າແຖວເຂດຊາຍແດນລາວຫວຽດນາມ ໃນເມືອງສະໝວຍ ແຂວງ. ເອົາ ສຳລັບວິດີໂອນີ້ ຄລິບນີ້ ເຮົາກໍຈະຂໍຈົບພຽງເທົ່ານີ້ກ່ອນເດີເນາະ. ຫວັງວ່າທຸກຄົນກໍຈະໄດ້ຮຽນຮູ້ວັດທະນະທຳໃໝ່ໆເນາະ ພາສາໃໝ່ໆ ໃນຊ່ອງຂອງບ່າວກິໂຕຍວິຖີໄທບ້ານເນາະ. ສຳລັບບ່າວກິໂຕຍເອງກໍດີໃຈທີ່ມີໂອກາດໄດ້ນຳສະເໜີເລື່ອງລາວຕ່າງໆສູ່ທຸກຄົນໄດ້ຟັງ ໄດ້ເບິ່ງ ໄດ້ເຫັນເນາະ. ເມື່ອທຸກຄົນເຫັນຄລິບນີ້ແລ້ວ ກໍຢ່າລືມສົ່ງກຳລັງໃຈໃຫ້ບ່າວກິໂຕຍເດີ ໃຫ້ກົດຕິດຕາມເພື່ອເປັນກຳລັງໃຈໃຫ້ບ່າວກິໂຕຍໃນການເຮັດຄລິບວິດີໂອນີ້ ເພື່ອໃຫ້ທຸກຄົນໄດ້ເບິ່ງໄດ້ເຫັນເນາະ. ສຳລັບມື້ນີ້ກໍຈະຂໍຈົບພຽງເທົ່ານີ້ກ່ອນເດີ ບາຍບາຍ ຂອບໃຈຫຼາຍໆ. ໂຫຼດເລີຍ ກໍເຫັນແລ້ວ ເຫັນແລ້ວ. ໂອ້ ໂອ້ ເອົາ ເອົາ ບໍ່ໄປຊ້ຳ.